ຊຸມກຳມະການເຕັກນິກກິລາທົ່ວປະເທດ ມະຫະກຳກິລາແຫ່ງຊາດຄັ້ງທີ 12 ນະຄອນຫຼວງວຽງຈັນ 2025 ໄດ້ຈັດຂຶ້ນໃນວັນທີ 3 ພະຈິກ 2025 ທີ່ນະຄອນຫຼວງວຽງຈັນ ເພື່ອປຶກສາຫາລື, ປະກອບຄຳຄິດຄຳເຫັນໃສ່ບົດລາຍງານຂອງແຕ່ລະອະນຸກຳມະການ ແນໃສ່ກະກຽມຄວາມພ້ອມຮອບດ້ານ ໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ນະຄອນຫຼວງວຽງຈັນ ເຊິ່ງຈະຈັດຂຶ້ນໃນລະຫວ່າງ 15 ຫາ 25 ພະຈິກ 2025 ນີ້ ໃຫ້ມີຜົນສຳເລັດ. ທ່ານ ກິ່ງມະໂນ ພົມມະຫາໄຊ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ ຜູ້ຊີ້ນຳກຳມະການເຕັກນິກຈັດການແຂ່ງຂັນ ໄດ້ກ່າວວ່າ ກອງປະຊຸມຄັ້ງນີ້ຈັດຂຶ້ນເພື່ອປຶກສາຫາລື ແລະ ຊອກຫາຄວາມເອກະພາບໃນທຸກດ້ານ, ໂດຍສະເພາະບັນດາຂໍ້ຫຍຸ້ງຍາກ ແລະ ສິ່ງທ້າທາຍຕ່າງໆ. ພ້ອມນີ້ຍັງໄດ້ເນັ້ນໃຫ້ແຕ່ລະອະນຸກຳມະການເອົາໃຈໃສ່ປະຕິບັດໜ້າທີ່ຂອງຕົນດ້ວຍຄວາມຮັບຜິດຊອບສູງ ເປັນຕົ້ນ ການແບ່ງໜ້າທີ່ຄວາມຮັບຜິດຊອບແຕ່ລະວຽກງານ ໃຫ້ມີແບບແຜນວິທີໃນການປະຕິບັດວຽກງານ ໃຫ້ຮັບປະກັນຜົນສຳເລັດຢ່າງຈົບງາມ. ພ້ອມທັງຮຽກຮ້ອງໃຫ້ບັນດາຜູ້ເຂົ້າຮ່ວມກອງປະຊຸມຄັ້ງນີ້ ຈົ່ງແລກປ່ຽນຄຳຄິດເຫັນເຊິ່ງກັນແລະກັນ ແຕ່ລະໜ້າວຽກເພື່ອຄວາມເປັນເອກະພາບ ແລະ ພ້ອມກັນນຳໄປຈັດຕັ້ງປະຕິບັດໃຫ້ມີຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້. ໂອກາດນີ້, ທ່ານ ສີຈັນ ຈິດຕະປັນຍາ ຫົວໜ້າກົມກິລາລະດັບສູງ, ຫົວໜ້າກຳມະການເຕັກນິກຈັດການແຂ່ງຂັນ ໄດ້ລາຍງານກ່ຽວກັບຄວາມພ້ອມຂອງກຳມະການເຕັກນິກຈັດການແຂ່ງຂັນ ເປັນຕົ້ນ ໄດ້ສຳເລັດການພັດທະນາລະບົບລາຍງານຜົນການແຂ່ງຂັນ ຈຳນວນ 33 ປະເພດກິລາ ແລະ ສີ່ປະເພດກິລາຍ່ອຍ ເພື່ອລາຍງານຜົນແບບທັນເຫດການ 30 ນາທີ ພາຍຫຼັງສິ້ນສຸດການແຂ່ງຂັນ, ໄດ້ຕິດຕາມ ແລະ ກວດກາຄວາມພ້ອມຂອງສະໜາມກິລາ ເຫັນວ່າມີຄວາມພ້ອມ 100%. ດ້ານອຸປະກອນຮັບໃຊ້ການແຂ່ງຂັນ ແມ່ນໄດ້ປະສານກັບຜູ້ຈັດຊື້ນຳອຸປະກອນເຂົ້າສາງ ເພື່ອກວດກາກ່ອນເບີກຈ່າຍ ແລະ ຕິດຕັ້ງໃສ່ສະໜາມກິລາຕ່າງໆ ໃຫ້ສຳເລັດຕາມແຜນ, ໄດ້ຮັບຮອງກົດລະບຽບການແຂ່ງຂັນ 33 ປະເພດກິລາ ແລະ ໜຶ່ງກິລາສາທິດ, ລາຍການແຂ່ງຂັນ 432 ລາຍການ, ຊາຍ 224 ລາຍການ, ຍິງ 182 ລາຍການ ແລະ ລາຍການປະສົມ 26 ລາຍການ, ຫຼຽນມອບທັງໝົດ 3,747 ຫຼຽນ, ໄດ້ຮັບຮອງຕາຕະລາງການແຂ່ງຂັນ, ສະຖານທີ່ຮັບໃຊ້ການແຂ່ງຂັນ, ການເຂົ້າຮ່ວມແຂ່ງຂັນຂອງນັກກິລາແຕ່ລະລາຍການ, ເຊິ່ງປັດຈຸບັນແມ່ນຄົບຕາມມາດຖານສີ່ພາກສ່ວນຂຶ້ນໄປໃນແຕ່ລະລາຍການແຂ່ງຂັນ. ພ້ອມນີ້ຍັງໄດ້ກະກຽມແຜນຮອງຮັບບັນຫາຕ່າງໆທີ່ຈະເກີດຂຶ້ນໃນໄລຍະການແຂ່ງຂັນ 33 ປະເພດກິລາອີກດ້ວຍ.